ພື່ອເປັນການສະເຫຼີມສະຫຼອງວັນສ້າງຕັ້ງສາຍພົວພັນການທູດລາວ-ຈີນຄົບຮອບ 65 ປີ, ທັງເປັນປີມິດຕະພາບລາວ-ຈີນ, ພາຍໃຕ້ການປະສານງານຂອງຄະນະກຳມະການຮ່ວມມືລາວ-ຈີນ ກະຊວງການເງິນ, ຮ່ວມກັບໂຮງໝໍຫູຕາດັງຄໍ, ມະຫາວິທະຍາໄລຟູຕານ, ນະຄອນຊຽງໄຮ້ ສປ ຈີນ ແລະ ບໍລິສັດໂຄແມັກ ໄດ້ຈັດກິດຈະກຳການກຸສົນເພື່ອສັງຄົມ, ເປີດຫ້ອງປິ່ນປົວເທິງເຮືອບິນ C909 ເສັ້ນທາງສາຍໄໝດ້ານສຸຂະພາບຢູ່ ສປປ ລາວ. ກິດຈະກຳດັ່ງກ່າວໄດ້ຈັດຂຶ້ນໃນລະຫວ່າງວັນທີ 30 ມັງກອນ ຫາ 17 ກຸມພາ 2026 ເຊິ່ງການນຳໃຊ້ເຮືອບິນ C909 ມາກວດປິ່ນປົວພະຍາດຫູຕາດັງຄໍ ເປັນໂຄງການຊ່ວຍເຫຼືອການກຸສົນຂອງ ສປ ຈີນ ໂດຍບໍ່ເສຍຄ່າໃຊ້ຈ່າຍໃຫ້ແກ່ຜູ້ປ່ວຍລາວ. ນອກຈາກນັ້ນ, ຍັງໄດ້ມີການຝຶກອົບຮົມແລກປ່ຽນປະສົບການດ້ານການປິ່ນປົວໃຫ້ແກ່ແພດໝໍລາວ ແລະ ຊ່ວຍເຫຼືອອຸປະກອນການແພດໃຫ້ແກ່ ສປປ ລາວ. ພິທີເປີດການປິ່ນປົວຢ່າງເປັນທາງການ ໄດ້ໄຂຂຶ້ນໃນວັນທີ 10 ກຸມພາ 2026 ທີ່ເດີ່ນຈອດເຮືອບິນສະໜາມບິນສາກົນວັດໄຕ ນະຄອນຫຼວງວຽງຈັນ ສປປ ລາວ ໂດຍການເປັນປະທານຮ່ວມຂອງທ່ານນາງ ຟັງ ຫົງ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງ ສປ ຈີນ ປະຈຳ ສປປ ລາວ ແລະ ທ່ານນາງ ແສງເດືອນ ໄຊຍະສອນ ຮອງປະທານຜູ້ປະຈຳການ, ຫົວໜ້າຫ້ອງການຄະນະກຳມະການຮ່ວມມືລາວ-ຈີນ. ເປັນກຽດເຂົ້າຮ່ວມພິທີມີທ່ານນາງ ປານີ ຢາທໍຕູ້ ຮອງປະທານປະເທດແຫ່ງ ສປປ ລາວ, ບັນດາທ່ານລັດຖະມົນຕີ, ຮອງລັດຖະມົນຕີ, ຫົວໜ້າກົມ ແລະ ພະນັກງານກ່ຽວຂ້ອງທັງສອງຝ່າຍລາວ-ຈີນເຂົ້າຮ່ວມ. ໃນພິທີຄັ້ງນີ້, ສປ ຈີນ ໄດ້ດັດແປງເຮືອບິນ C909 ທີ່ເປັນເຮືອບິນໂດຍສານພົນລະເຮືອນ ທີ່ຜະລິດຂຶ້ນໃນປະເທດຈີນ ໃຫ້ກາຍເປັນໂຮງໝໍຫູຕາດັງຄໍແບບເຄື່ອນທີ່, ເຊິ່ງໄດ້ແບ່ງອອກເປັນເຂດກວດພະຍາດເບື້ອງຕົ້ນ, ເຂດກວດພະຍາດດ້ວຍເຄື່ອງມືທີ່ທັນສະໄໝ, ດ້ານໃນມີຕຽງຜ່າຕັດທີ່ສາມາດດຳເນີນການຜ່າຕັດແກ່ນຕາຂຸ້ນ ແລະ ອື່ນໆ. ພ້ອມກັນນັ້ນ, ໄດ້ແຕ່ງຕັ້ງຊ່ຽວຊານ ແລະ ບຸກຄະລາກອນການແພດມາລາວ ຈຳນວນ 60 ທ່ານ ເພື່ອຊ່ວຍເຫຼືອໃນການປິ່ນປົວ, ເຊິ່ງນັບແຕ່ເລີ່ມກິດຈະກຳເປັນຕົ້ນມາ, ທີມງານການແພດຂອງລາວ ແລະ ຈີນ ໄດ້ຮ່ວມກັນກວດສຸຂະພາບໃຫ້ຄົນເຈັບລາວຫຼາຍກວ່າ 620 ຄົນ, ຄາດວ່າຈະດຳເນີນການຜ່າຕັດໃຫ້ຄົນເຈັບລາວຈຳນວນ 44 ຄົນ. ກິດຈະກຳຫ້ອງປິ່ນປົວພະຍາດເທິງເຮືອບິນ C909 ເປັນການຈັດຄັ້ງທຳອິດຢູ່ຕ່າງປະເທດ, ເຊິ່ງໄລຍະຜ່ານມາແມ່ນໄດ້ຈັດຂຶ້ນຢູ່ພາຍໃນປະເທດຈີນ. ໃນພິທີເປີດການປິ່ນປົວຄັ້ງນີ້, ໂຮງໝໍມະໂຫສົດ ແລະ ໂຮງໝໍຫູຕາດັງຄໍ ມະຫາວິທະຍາໄລຟູຕານ ກໍໄດ້ຮ່ວມກັນລົງນາມເຊັນບົດບັນທຶກການຮ່ວມມືສອງຝ່າຍ ເພື່ອເປີດກວ້າງການຮ່ວມມືໃນອະນາຄົດ.